ສະບາຍດີທຸກຄົນ ສະບາຍດີຍາມເຊົ້າພີ່ນ້ອງ. ນີ້ກະຫາກະມາແຕ່ປ່າທຸກຄົນ ຫາກະມາແຕ່ປ່າ ມາແຕ່ຫາຜັກພີ່ນ້ອງ. ຄລິບໄວ້ແຕ່ເຊົ້າທຸກຄົນ. ນີ້ລະ ນີ້ກະຄືຜັກຂອງເຮົາທຸກຄົນ ຍອດຜັກບົວບົນ ແລ້ວກະມີໃບນຳພີ່ນ້ອງ. ເຊົ້າມື້ນີ້ກະໄດ້ຫຼາຍເຕີບທຸກຄົນ. ນ້ອງຄິງຕື່ນນອນກະໄປເລີຍເນາະທຸກຄົນ ຕື່ນນອນແລ້ວກະອອກໄປເລີຍ. ສ່ວນນ້ອງສາວ ສາວພິມທຸກຄົນ ສ່ວນສາວພິມອອກໄປເລີຍ ຕື່ນແຕ່ 5 ໂມງພໍດີ ໄປຮອດນາກະ 5 ໂມງປາຍເນາະ. ມື້ນີ້ກະຄົນຫາຫຼາຍຢູ່ເດ້ທຸກຄົນ ແຕ່ວ່າເຮົາກະໄດ້ຫຼາຍເຕີບພີ່ນ້ອງ ເພາະວ່າຄົນຫາຄູ່ມື້ເນາະທຸກຄົນ ເຂົາເຈົ້າກະຫາ ເຮົາກະຫາ. ນີ້ພີ່ນ້ອງ ນ້ອງຄິງ ມື້ນີ້ມາເຫັດຫູໜູເນາະພີ່ນ້ອງ. ນີ້ເນາະ ເຫັດຫູໜູນີ້ ກະຊິເຮັດແກງນຳກັນເລີຍເນາະພີ່ນ້ອງ. ມື້ນີ້ກະໄດ້ເຫັດຫູໜູພ້ອມພີ່ນ້ອງ ໄດ້ໜໍ່ໄມ້ສອງສາມຍອດ. ຢາກຫາໜໍ່ໄມ້ເຜັດ ຢູ່ບ້ານນ້ອງຄິງບໍ່ມີໜໍ່ໄມ້ເຜັດເດີພີ່ນ້ອງ ມີແຕ່ໜໍ່ໄມ້ໄຜ່ປ່າ ແຕ່ວ່າຝົນຫາກະຕົກ ແລງວານນີ້ກັບແລງມື້ຊືນເນາະທຸກຄົນ ເພາະວ່າໜໍ່ໄມ້ກະຍັງບໍ່ທັນອອກເນາະພີ່ນ້ອງ ມີແຕ່ຜັກບົວບົນທີ່ອອກນີ້ເນາະ ມີແຕ່ນີ້ຜັກບົວບົນນີ້ພີ່ນ້ອງ. ກະໄດ້ພໍກິນຢູ່ ບັດວ່າມື້ໄດ້ມື້ບໍ່ຫັ້ນແຫຼະເນາະ ຜັກບົວບົນເນາະພີ່ນ້ອງ. ຝົນຕົກສອງຄືນເນາະທຸກຄົນ ກະແຮງເຕີບຢູ່ເນາະພີ່ນ້ອງ ຄາດວ່າໜ້າຈະທິດໜຶ່ງສອງທິດກະໜໍ່ໄມ້ກະຊິອອກແລ້ວທຸກຄົນ ໜໍ່ໄມ້ໄຜ່ປ່າເນາະ. ເພາະຝົນຫາກະຕົກແລງວານນີ້ກັບມື້ຊືນເນາະພີ່ນ້ອງ ຕົກກາງຄືນເນາະ ກະແຮງເຕີບຢູ່ທຸກຄົນ. ແຕ່ວ່າທາງບ້ານນ້ອງຄິງບໍ່ທັນໄດ້ຫວ່ານກ້າ ບໍ່ທັນໄດ້ຕົກກ້າເດີພີ່ນ້ອງ ເພາະວ່ານ້ຳຢູ່ນາມັນຍັງບໍ່ທັນມີນະທຸກຄົນ ບໍ່ທັນມີກະເລີຍບໍ່ທັນໄດ້ຫວ່ານກ້າ. ມື້ນີ້ກະພໍເຫັດຫູໜູບໍ່ຫຼາຍປານໃດເນາະພີ່ນ້ອງ. ຄັນເຮົາບໍ່ໄປແຕ່ເຊົ້າແມ່ນບໍ່ໄດ້ເດີທຸກຄົນ ເພາະວ່າເຂົາຊິເກັບກ່ອນເດ້. ຫາກະຕ້ອງອອກໄປແຕ່ເຊົ້າໆນະພີ່ນ້ອງ ແຕ່ 5 ໂມງເນາະ. ສຳລັບມື້ນີ້ກະອາກາດຮ້ອນເນາະ ທີ່ວ່າເລື່ອງການໂຄສະນາທ່ານຜູ້ຟັງກ່ຽວກັບທີ່ພາຍໃນກໍມີໄຟໄໝ້ເສົາໄຟກ່ອນ ກ່ອນມັນຈະເປັນເລື່ອງໃຫຍ່. ຖ້າວ່າເປັນເລື່ອງໃຫຍ່ກໍຈະເປັນຝ່າຍລະໄກອີກເຫດການໜຶ່ງທີ່ເກີດຂຶ້ນຢູ່ທາງເຂດບ້ານໜອງມ່ວງເນາະ ເຈົ້າ ໃນການອາດຈະເຫັນແລ້ວຜ່ານທາງສື່ອອນລາຍ ທີ່ມີອຸບັດຕິເຫດ ລົດທີ່ຕຳເອົາລົດຈອດແຄມທາງ ແລ້ວໄປຕຳເອົາໃສ່ຮ້ານຂາຍຢາ. ເຈົ້າ ຈະເຫັນຜ່ານທາງສື່ອອນລາຍ ຈະມາລາຍລະອຽດນີ້ກໍຈະໃຫ້ທາງພັນໂທ ອຳພອນ ຄຳອຳພອນ ລາຍງານຕື່ມເນາະ ວ່າມີເກີດຂຶ້ນແນວໃດ. ໄດ້ສັງເກດເຫັນວ່າໃນໄລຍະຜ່ານມາ 2-3 ມື້ຜ່ານມານີ້ ອຸບັດຕິເຫດເກີດຂຶ້ນນີ້ ມັນໄຊ້ເສັ້ນທາງເກີດຂຶ້ນເປັນຈຳນວນຫຼາຍ. ນີ້ກໍໄດ້ສ່ຳນີ້ນະພີ່ນ້ອງ ນີ້ກະມີຍອດ ໂຕນ້ອຍແດ່ໃຫຍ່ແດ່ ນີ້ກະອວບໆ ທຸກຄົນ ນີ້ເດ້ ຄິງກະຊິອັນນີ້ໃບເນາະ ນີ້ໃບ ຍາມນີ້ອັນນັ້ນ ເພາະອັນໃບອັນນັ້ນບໍ່ຄ່ອຍຫຼາຍເນາະພີ່ນ້ອງ ເພາະວ່າສ່ວນຫຼາຍມັນຈະມີແຕ່ຍອດ ບໍ່ຄືຍາມຝົນ ຍາມຝົນຫັ້ນແມ່ນໃບອັນນັ້ນ ໃບອັນນີ້ມັນຈະຫຼາຍເນາະພີ່ນ້ອງ. ຕອນເຮົາອັນນັ້ນໄປແຕ່ເຊົ້ານີ້ແມ່ນບໍ່ໄດ້ເອົາໂທລະສັບເມືອນຳເນາະທຸກຄົນ ເພາະວ່າມັນບໍ່ມີໄຟ ບໍ່ໄດ້ສາກໂທລະສັບ. ບໍ່ໄດ້ສາກໂທລະສັບ ແລ້ວກະອັນນັ້ນ ອັນໄດ້ຖ່າຍກະຊິອັນນັ້ນ ຊິຫາບໍ່ທັນໝູ່ເດ້ທຸກຄົນ ເພາະວ່າຄົນມັນຫຼາຍຄົນມາຫາຫັ້ນນະ ເພາະວ່າເຮົາອັນແມ່ນບໍ່ມີຄົນຖ່າຍຄລິບໃຫ້ຫັ້ນແຫຼະເນາະ ເຮົາຊິຖ່າຍເອງ ເກັບເອງ ມັນກະໃຊ້ເວລາຊ້າ ເພາະວ່າມັນຊິບໍ່ທັນໝູ່ເກັບຫັ້ນນະທຸກຄົນ. ດຽວຖ້າອັນນັ້ນ ຖ້າຜັກບົວບົນອັນນີ້ເກີດຫຼາຍກ່ອນ ຊິອັນນັ້ນ ຊິຖ່າຍຄລິບໃຫ້ເບິ່ງເນາະ ມັນມີຫຼາຍຫັ້ນນະ. ວ່າຍາມນີ້ມັນອັນນັ້ນບໍ່ທັນມີຫຼາຍ. ຄົນ ຕອນນີ້ເຮົາກະອັນນີ້ເອົາອອກໂຕແກ່ມັນລຽບຮ້ອຍເນາະ ແຕ່ຕອນອ່ອນພີ່ນ້ອງ ແລ້ວກະໃບມັນເຮົາຊິເອົາໄປຕຳທຸກຄົນ ຕຳແລ້ວມາຊິເຮັດແກງເນາະ. ໃບນີ້ເຮົາຕ້ອງຕຳກ່ອນເດີ້ພີ່ນ້ອງເນາະ ຕຳແລ້ວອັນນັ້ນເຮົາຊິເຮັດແກງທຸກຄົນ ໄປເລີຍ ໄປເຮັດແກງກັນເລີຍພີ່ນ້ອງ. ມື້ນີ້ກະເຮົາກະຊິເຮັດແກງໃສ່ປານິນເນາະພີ່ນ້ອງ. ປານິນຊື້ແຕ່ມື້ນັ້ນເນາະ ສອງສາມມື້ ເຮົາກະຊິເຮັດແກງ ເຮັດໃສ່ປານິນ. ຊິເຮັດແກງປານິນໃສ່ຜັກບົວບົດເນາະພີ່ນ້ອງ. ມາເດີ້ ມາກິນເຂົ້ານຳກັນມື້ນີ້ເດີ້ທຸກຄົນ ມາລອງຊີມກິນແກງປານິນໃສ່ຜັກບົວບົດວ່າຊິແຊບບໍ່. ສຳລັບນ້ອງຄິງນີ້ກະແຊບສຸດໆເລີຍເນາະ. ໄດ້ຜັກບົວບົດນີ້ກະຄືດີໃຈເນາະ ຫາໄດ້. ຕົ້ມນ້ຳໃສ່ອັນໃບສີໄຄ ແລ້ວກະຊິໃສ່ປານິນທຸກຄົນ ເພາະວ່າອັນນັ້ນນ້ອງຄິງຊິຕົ້ມປາກ່ອນເນາະ ຕົ້ມປາໃຫ້ມັນສຸກ ແລ້ວກະ ກະຊິໃສ່ປາແດກ ເກືອ ແລ້ວກະແປ້ງນົວ ແລ້ວກະຊິໃສ່ຜັກບົວບົດນຳຫຼັງເລີຍເນາະພີ່ນ້ອງ. ອັນເຮົາຊິລ້າງກົບກ່ອນທຸກຄົນ ຊິປ່ຽນນ້ຳລ້າງກົບເນາະພີ່ນ້ອງ. ໃສ່ຖັງສີ ຕາຍສອງໂຕເລີຍທຸກຄົນ. ໂຕໃຫຍ່ເນາະພີ່ນ້ອງ. ໄຂ່ມັນອອກເບິດເລີຍ. ຕອນເຊົ້າມື້ນີ້ບໍ່ທັນໄດ້ລ້າງ. ໃສ່ອັນນັ້ນ ເກືອ ແປ້ງນົວ ປາແດກແລ້ວກໍເຮົາຊິໃສ່ຜັກເນາະພີ່ນ້ອງ. ຊິຕຳໄວ້. ພີ່ນ້ອງ ເຮົາກໍຊິຕຳປະມານນີ້ເດີທຸກຄົນ. ເຮົາຕຳປະມານນີ້ເດີພີ່ນ້ອງ ແລ້ວກໍຊິໃສ່ເລີຍ. ຮຽບຮ້ອຍແລ້ວພີ່ນ້ອງ ເຮົາມາກິນເຂົ້າເລີຍເນາະ. ນີ້ພີ່ນ້ອງ ກໍຊິປະມານນີ້ເລີຍເດີທຸກຄົນ. ມາເດີ ມາກິນເຂົ້ານຳກັນພີ່ນ້ອງ ນີ້ເນາະ. ມາເດີທຸກຄົນ ມາກິນເຂົ້ານຳກັນເດີ ກິນເຂົ້າເຊົ້າເນາະ. ນີ້ກິນກັບເຂົ້າຈ້າວເນາະພີ່ນ້ອງ ນີ້ເຂົ້າຈ້າວ ແລ້ວກະນີ້ແກງຜັກບົວບົນໃສ່ເຫັດຫູໜູ ແລ້ວກະໃສ່ປານິນເນາະພີ່ນ້ອງ. ມາເດີ ມາກິນເຂົ້ານຳກັນເດີ. ມາເດີທຸກຄົນ ມາກິນເຂົ້ານຳກັນເດີ. ນີ້ລອງຊີມເບິ່ງພີ່ນ້ອງ. ແຊບໆເລີຍທຸກຄົນ. ສຳລັບຄລິບນີ້ກະນ້ອງຄິງຊິຂໍຈົບສ່ຳນີ້ເນາະພີ່ນ້ອງ. ສຳລັບຄລິບນີ້ກະຂໍໂຕລາໄປກ່ອນສ່ຳນີ້ເດີ. ບາຍບາຍ.